ບາຍທ່ານຜູ້ຊົມກັນອີກຄັ້ງກັບການທອກຖາມກັບຂ້າພະເຈົ້າແມັກ. ເຊິ່ງ EP ນີ້ຈະມາເວົ້າເຖິງເລື່ອງລາວທີ່ Amazing ເນາະ, ນັ້ນຄືການທ່ອງທ່ຽວຂອງປະເທດໄທ. ເຊິ່ງເວົ້າໄດ້ວ່າຈາກປະເທດທີ່ວ່ານອກສາຍຕາ, ແນ່ນອນວ່າໃນໂຊນເອເຊຍຕາເວັນອອກສຽງໃຕ້ເຮົານີ້ຖືວ່າເປັນໂຊນນອກສາຍຕາເນາະ ໃນສະໄໝກ່ອນ, ແລ້ວກໍປະເທດໄທກໍເປັນໜຶ່ງໃນນັ້ນ. ແລ້ວມັນເປັນໄທມລາຍແນວໃດເນາະ, ກໍຄືວັນດີຄືນດີ ປັດຈຸບັນກໍຄືປະເທດໄທນັ້ນກາຍເປັນ ເວົ້າໄດ້ວ່າເປັນເບີໜຶ່ງກໍໄດ້ທ່ານຜູ້ຊົມ, ກໍຄືເປັນອັນດັບຕົ້ນໆເລື່ອງຂອງການທ່ອງທ່ຽວເນາະ, ນັກທ່ອງທ່ຽວ 30 ກວ່າລ້ານ 40 ລ້ານຄົນຕໍ່ປີ. ເຊິ່ງກຸງເທບມະຫານະຄອນນັ້ນກໍເປັນເບີໜຶ່ງທີ່ວ່ານັກທ່ອງທ່ຽວນັ້ນມາເຢືອນຫຼາຍທີ່ສຸດທ່ານຜູ້ຊົມ. ເຊິ່ງທຽບຊັ້ນກັບພວກຝຣັ່ງເສດເນາະ ກໍຄືປາຣີສ ຫຼືວ່າລອນດອນຂອງອັງກິດເນາະ ທີ່ວ່າມີຊື່ສຽງເລື່ອງການທ່ອງທ່ຽວມາຍາວນານ, ລ້ວນແຕ່ເປັນກຸງໂຣມຂອງອີຕາລີທ່ານຜູ້ຊົມ. ແຕ່ວ່າປະເທດໄທນີ້ຢູ່ຂ້າງໆກັບ ສປປ ລາວເນາະ ທີ່ວ່າຢູ່ໃກ້ຄຽງກັນ ເປັນບ້ານພີ່ເມືອງນ້ອງກັນເປັນໄລຍະເວລາມານານຫຼາຍປີເນາະ, ເຊິ່ງກໍຢູ່ທີ່ຕາເວັນອອກສຽງໃຕ້ ແລ້ວກໍຢູ່ໃກ້ໆກັບປະເທດລາວ ກໍຄືຕິດກັນເລີຍ. ແຕ່ວ່າໄທນັ້ນກັບເປັນມະຫາອຳນາດເລື່ອງຂອງການທ່ອງທ່ຽວເນາະ, ອຸດສາຫະກຳການທ່ອງທ່ຽວ ກໍຄືເປັນ ເວົ້າໄດ້ວ່າຕິດ Top 3 ເນາະ ຄືໜຶ່ງໃນສາມອັນດັບຕົ້ນໆຢູ່ຕະຫຼອດ ຫຼືວ່າຈະເວົ້າໄດ້ວ່າເປັນເບີໜຶ່ງກໍບໍ່ຜິດເນາະ, ໂດຍສະເພາະກໍຄືນັບສະເພາະແຕ່ກຸງເທບມະຫານະຄອນທ່ານຜູ້ຊົມ. ເຊິ່ງໃນ EP ນີ້ເຮົາຈະມາເວົ້າເຖິງໄທມລາຍເນາະ ໃນຊ່ວງທີ່ໄທນັ້ນເປັນປະເທດນອກສາຍຕາ ແລ້ວກໍມັນມີໄທມລາຍຈຸດເລີ່ມຕົ້ນຄວາມເປັນມາແນວໃດ ເຮັດໃຫ້ໄທນັ້ນກາຍເປັນອັນດັບຕົ້ນໆໃນປັດຈຸບັນທ່ານຜູ້ຊົມ. ເຮົາຈະເລີ່ມໃນຊ່ວງທີ່ປະເທດໄທເປັນປະເທດນອກສາຍຕາ ກໍຄືຊ່ວງໜຶ່ງເລີຍກໍຄືຊ່ວງກ່ອນສົງຄາມໂລກຄັ້ງທີສອງ ກໍຄືໃນປີ ຄ.ສ. 1940 ທ່ານຜູ້ຊົມ. ເຊິ່ງໃນຊ່ວງນີ້ຕ້ອງບອກກ່ອນວ່າ ການທ່ອງທ່ຽວນັ້ນເປັນເລື່ອງຂອງຄົນຊັ້ນສູງເນາະ, ເປັນເລື່ອງຂອງຄົນລວຍຊົນຊັ້ນສູງ, ເນື່ອງຈາກວ່າການເດີນທາງນັ້ນຕ້ອງອາໄສການເດີນທາງຜ່ານເຮືອເນາະ, ເດີນທາງດ້ວຍເຮືອ ແລ້ວກໍລົດໄຟທ່ານຜູ້ຊົມ. ເຊິ່ງການເດີນທາງໃນສະໄໝນີ້ກໍຕ້ອງເວົ້າໄດ້ວ່າ ກິນໄລຍະເວລາຍາວນານຫຼາຍຊົ່ວໂມງເນາະ, ເປັນວັນໆເລີຍກໍມີ ຫຼືວ່າເປັນເດືອນເລີຍກໍມີເນາະ, ແລ້ວກໍເຮັດໃຫ້ຄ່າໃຊ້ຈ່າຍສູງແມ່ນບໍ່? ກໍຄືຄິດພາບວ່າການທີ່ຈະເດີນທາງມາແຕ່ຢູໂຣບເນາະ, ອັງກິດ ຝຣັ່ງເສດຊີ້ ຈະເດີນທາງມາທີ່ປະເທດໄທຊີ້ ມັນກໍມາດ້ວຍລົດໄຟ ຫຼືວ່າມາດ້ວຍເຮືອເນາະ, ມັນກໍຕໍ່ກັນມາຫຼາຍຖ້ຽວທ່ານຜູ້ຊົມ, ເຊິ່ງມັນກໍກິນເວລາຫຼາຍ ແລ້ວກໍຄ່າໃຊ້ຈ່າຍມັນກໍສູງໃນສະໄໝນັ້ນ. ນັ້ນແຫຼະກໍຄືການທ່ອງທ່ຽວຍຸກນີ້ກໍເປັນການທ່ອງທ່ຽວຂອງຄົນຊັ້ນສູງເນາະ ໃນຊ່ວງປີ ຄ.ສ. 1940 ທ່ານຜູ້ຊົມ. ແລ້ວກໍຊ່ວງນັ້ນນັກທ່ອງທ່ຽວທີ່ມາໄທສ່ວນໃຫຍ່ນັ້ນກໍເປັນຊາວຕາເວັນຕົກທີ່ວ່າເດີນທາງຜ່ານເຮືອສຳລານ ຫຼືວ່າເຮັດທຸລະກິດທ່ານຜູ້ຊົມ. ເມືອງຫຼັກທີ່ວ່າໄດ້ຮັບຄວາມນິຍົມໃນຊ່ວງປີນັ້ນກໍມີພຽງແຕ່ກຸງເທບມະຫານະຄອນທ່ານຜູ້ຊົມ, ເປັນພຽງເມືອງດຽວເທົ່ານັ້ນທີ່ວ່າເຮັດໃຫ້ຕ່າງຊາດໄດ້ຮູ້ຈັກເນາະ, ເນື່ອງຈາກວ່າເປັນສູນກາງຂອງປະເທດໄທ. ແຫຼ່ງທ່ອງທ່ຽວຢ່າງພັດທະຍາ, ພູເກັດ, ຊຽງໃໝ່ ຫຼືວ່າສະໝຸຍນັ້ນ ຍັງບໍ່ໄດ້ເປັນທີ່ຮູ້ຈັກໃນລະດັບນານາຊາດເນາະ, ຮູ້ຈັກກັນກະແຕ່ບ້ານໃກ້ເຮືອນຄຽງ ຫຼືວ່າໃນອາຊຽນນີ້ທ່ານຜູ້ຊົມ. ແຕ່ວ່າຕ່າງຊາດ ຫຼືວ່ານານາຊາດ ກໍຄືໃນຢູໂຣບ ໃນຕ່າງທະວີບນັ້ນ ກໍຍັງບໍ່ຮູ້ຈັກເນາະ. ອັນນີ້ໄດ້ເວົ້າໄປນັ້ນວ່າມີແຕ່ກຸງເທບເທົ່ານັ້ນທີ່ວ່າຮູ້ຈັກໃນສາຍຕາຊາວໂລກໃນຊ່ວງປີ ຄ.ສ. 1940 ທ່ານຜູ້ຊົມ. ແລ້ວຖ້າຖາມວ່າໃນຊ່ວງນັ້ນປະເທດໃດຄືຜູ້ນຳດ້ານການທ່ອງທ່ຽວ? ແນ່ນອນກໍຄືປະເທດທີ່ມະຫາອຳນາດດ້ານການທ່ອງທ່ຽວມາຍາວນານ ກໍຄືຝຣັ່ງເສດ, ອັງກິດ, ອີຕາລີ, ແລ້ວກໍສະວິດເຊີແລນເນາະ, ຈະເປັນສີ່ປະເທດທ່ານຜູ້ຊົມ. ຝຣັ່ງເສດນັ້ນກໍມີກຸງປາຣີສທີ່ວ່າເປັນສູນກາງດ້ານວັດທະນະທຳຂອງໂລກເນາະ, ຕ້ອງໃຊ້ຄຳວ່າວັດທະນະທຳຂອງໂລກທ່ານຜູ້ຊົມ, ກໍຄືຫໍໄອເຟວ ແລ້ວກໍພິພິທະພັນລູຟ ແລ້ວກໍມີພະລາຊະວັງແວຊາຍ ທີ່ວ່າດຶງດູດນັກທ່ອງທ່ຽວເຂົ້າມາທີ່ຝຣັ່ງເສດເນາະ. ອັງກິດນັ້ນກໍຈະມີລອນດອນທ່ານຜູ້ຊົມ ທີ່ວ່າເປັນເມືອງທີ່ທ່ອງທ່ຽວສຳຄັນເນາະ, ເປັນເມືອງໃຫຍ່ ແລ້ວກໍມີຫໍນາລິກາບິກເບນ ແລ້ວກໍລະຄອນເວສເອັນທ່ານຜູ້ຊົມ. ອີຕາລີກໍຈະມີແນ່ນອນ ກຸງໂຣມ, ຟລໍເຣນ ແລ້ວກໍເວນິສເນາະ ທີ່ວ່າເປັນເມືອງທີ່ສຳຄັນທາງດ້ານປະຫວັດສາດມາຢ່າງຍາວນານ ທີ່ວ່າສາມາດດຶງດູດນັກທ່ອງທ່ຽວຢູໂຣບໃຫ້ໄປທ່ຽວທີ່ອີຕາລີເນາະ. ແລ້ວກໍມີສະວິດເຊີແລນທ່ານຜູ້ຊົມ ກໍຄືເປັນເມືອງເທືອກເຂົາເນາະ, ກໍຄືເມືອງຣີສອດລະດູໜາວ ເຊັ່ນວ່າຊູຣິກ ແລ້ວກໍເຈນີວາເນາະ, ກໍເປັນເມືອງຍອດນິຍົມໃນໝູ່ນັກທ່ອງທ່ຽວທ່ານຜູ້ຊົມ. ຍຸກຕໍ່ມາກໍຄືຍຸກສົງຄາມເຢັນທ່ານຜູ້ຊົມ, ກໍຄືໃນປີ 1950 ຫາປີ 1970 ທ່ານຜູ້ຊົມ. ເຊິ່ງໃນຊ່ວງປີນີ້ການທ່ອງທ່ຽວຂອງໄທກໍຍັງຄົງຢູ່ນອກສາຍຕາເຊັ່ນເຄີຍເນາະ. ໃນຊ່ວງນີ້ນັ້ນການບິນໂດຍສານ ກໍຄືການໂດຍສານດ້ວຍເຄື່ອງບິນເນາະ ກໍເລີ່ມມີການແຜ່ຫຼາຍ ແລ້ວກໍເຂົ້າເຖິງໄດ້ງ່າຍຂຶ້ນ, ເ ຮັດໃຫ້ການເດີນທາງໄປມາຫາສູ່ກັນນັ້ນສະດວກສະບາຍຍິ່ງຂຶ້ນທ່ານຜູ້ຊົມ ແລ້ວກໍລາຄານັ້ນກໍຖືກລົງ. ນັກທ່ອງທ່ຽວຊົນຊັ້ນກາງກໍສາມາດເດີນທາງທ່ອງທ່ຽວຫຼາຍຂຶ້ນ ຈາກຊ່ວງກ່ອນໜ້ານີ້ກໍຄື 1940 ເນາະ ທີ່ວ່າການທ່ອງທ່ຽວນັ້ນເປັນເລື່ອງຂອງຄົນຊັ້ນສູງ, ແຕ່ວ່າ 1950 ຫາ 1970 ນັ້ນ ການເດີນທາງດ້ວຍເຄື່ອງບິນນັ້ນເລີ່ມແຜ່ຫຼາຍ ເຂົ້າເຖິງໄດ້ງ່າຍຂຶ້ນ ແລ້ວກໍຊົນຊັ້ນກາງນັ້ນກໍສາມາດເຂົ້າເຖິງໄດ້ງ່າຍ ແລ້ວກໍເດີນທາງດ້ວຍເຄື່ອງບິນສະດວກຂຶ້ນທ່ານຜູ້ຊົມ. ເຮັດໃຫ້ການທ່ອງທ່ຽວນັ້ນເລີ່ມມີຊີວິດຊີວາ ແລ້ວກໍເລີ່ມກັບເຂົ້າສູ່ວ່າໄດ້ດີ ກໍຄືເລີ່ມກະຕຸ້ນໄດ້ດີຂຶ້ນເນາະທ່ານຜູ້ຊົມ. ນີ້ກໍຄືເຄື່ອງບິນຂອງຍຸກ 1950 ຫາ 1970 ເນາະ ກໍເປັນປະມານນີ້ທ່ານຜູ້ຊົມ, ກໍເປັນແບບຮາງເຫຼັກປະມານນີ້ເນາະ ກໍຄືໃນຍຸກນັ້ນທ່ານຜູ້ຊົມ. ແຕ່ວ່າໃນຍຸກນີ້ໄທກໍເລີ່ມມີບົດບາດສຳຄັນຂຶ້ນໃນເລື່ອງຂອງການທ່ອງທ່ຽວເນາະ, ຈາກທີ່ເປັນນອກສາຍຕາສຸດໆ ກໍຄື 1940 ມາ 1950 ຫາ 1970 ນີ້ກໍເລີ່ມມີບົດບາດຂຶ້ນມາພຽງເລັກນ້ອຍເນາະ, ແຕ່ກໍບໍ່ເຖິງຂັ້ນທີ່ວ່າຈະບູມຂະໜາດນັ້ນທ່ານຜູ້ຊົມ. ໄທເລີ່ມມີຄວາມສຳຄັນທາງຍຸດທະສາດ ຈາກການທີ່ເປັນພັນທະມິດຂອງສະຫະລັດອາເມລິກາໃນສົງຄາມຫວຽດນາມທ່ານຜູ້ຊົມ, ແລ້ວກໍມີທະຫານອາເມລິກັນທີ່ວ່າປະຈຳການໃນພູມິພາກນີ້ ກໍແວະມາພັກຜ່ອນທີ່ປະເທດໄທ ໂດຍສະເພາະກໍຄືພັດທະຍາເນາະ, ເຊິ່ງກໍມີມາຕັ້ງແຕ່ອະດີດເນາະ ຈົນມາປັດຈຸບັນທີ່ວ່າລ່າສຸດນີ້ເນາະ ກໍຄືເຮືອບັນທຸກເຄື່ອງບິນລົບກໍຂຶ້ນຝັ່ງທີ່ປະເທດໄທເນາະ, ເຊິ່ງມັນກໍມີມາຕັ້ງແຕ່ຍຸກນັ້ນທ່ານຜູ້ຊົມ, ຊຶ່ງເລີ່ມກາຍເປັນເມືອງທ່ອງທ່ຽວສາຍທະເລເນາະ, ເຮັດໃຫ້ພັດທະຍານັ້ນເລີ່ມເປັນທີ່ຮູ້ຈັກຫຼາຍຂຶ້ນສຳລັບອາເມລິກາເນາະ, ເນື່ອງຈາກວ່າທະຫານອາເມລິການັ້ນຂຶ້ນມາທີ່ພັດທະຍາທ່ານຜູ້ຊົມ. ແລ້ວກໍແບັກແພັກເກີກໍເລີ່ມເດີນທາງເຂົ້າມາໄທຫຼາຍຂຶ້ນ, ໂດຍນິຍົມການທ່ອງທ່ຽວແນວຜະຈົນໄພ ແລະກໍການສຳຫຼວດວັດທະນະທຳທ້ອງຖິ່ນ. ແລະປະເທດທີ່ເປັນຜູ້ນຳດ້ານການທ່ອງທ່ຽວໃນຍຸກນີ້ກໍຄືເຈົ້າເກົ່າເຈົ້າເດີມເນາະ, ຝຣັ່ງ, ອີຕາລີ, ເພີ່ມເຕີມມາກໍມີສະເປນ ແລ້ວກໍສະຫະລັດອາເມລິກາທ່ານຜູ້ຊົມ. ຫຼັງສົງຄາມໂລກຄັ້ງທີສອງນັ້ນ ເສດຖະກິດຂອງສະຫະລັດອາເມລິກາເນາະ ມີການເຕີບໂຕ, ນິວຢອກ, ລອສແອນເຈີລິສ ແລະກໍດິສນີແລນ ເປີດໃນປີ 1955 ເນາະ, ກາຍເປັນຈຸດຍອດນິຍົມສຳລັບການທ່ອງທ່ຽວຂອງສະຫະລັດອາເມລິກາທ່ານຜູ້ຊົມ. ແລ້ວກໍມີຝຣັ່ງເສດ, ອີຕາລີ, ສະເປນເນາະ ກໍກາຍເປັນມະຫາອຳນາດດ້ານການທ່ອງທ່ຽວ ຫຼັງຈາກທີ່ລັດຖະບານນັ້ນສະໜັບສະໜູນພັດທະນາຣີສອດ ເຊັ່ນວ່າ ບາເຊໂລນາ, ມາດຣິດ ແລະກໍໝູ່ເກາະບາເລຍຣິກເນາະ ທີ່ວ່າເປັນຈຸດດຶງດູດນັກທ່ອງທ່ຽວເຂົ້າມາທີ່ສະເປນທ່ານຜູ້ຊົມ. ນີ້ກໍຄືເລື່ອງລາວຂອງຍຸກ 1950 ຫາ 1970 ເນາະ ທີ່ວ່າໄທນັ້ນເລີ່ມຂະຫຍັບເຂົ້າມາສູ່ອຸດສາຫະກຳການທ່ອງທ່ຽວຫຼາຍຂຶ້ນ ຈາກການທີ່ເປັນພັນທະມິດກັບສະຫະລັດອາເມລິກາທ່ານຜູ້ຊົມ. ຍຸກຕໍ່ມາກໍຄື 1980 ຫາ 1990 ຫຼືວ່າ 80 ຫາ 90 ເນາະ. ຍຸກນີ້ປະເທດໄທເລີ່ມມີຊື່ສຽງແລ້ວທ່ານຜູ້ຊົມ. ນີ້ຄືຍຸກທີ່ເລີ່ມຕົ້ນການບູມຂອງການທ່ອງທ່ຽວທົ່ວໂລກທ່ານຜູ້ຊົມ, ກໍຄືເປັນຈຸດເລີ່ມຕົ້ນຂອງການບູມໃນການທ່ອງທ່ຽວທົ່ວໂລກ. ໃນຍຸກນີ້ນັ້ນ ການທ່ອງທ່ຽວເຊີງວັດທະນະທຳ, ຣີສອດ ເລີ່ມເຕີບໂຕສູງ, ຊຶ່ງກໍເຂົ້າທາງປະເທດໄທເນາະ. ການທ່ອງທ່ຽວດ້ານວັດທະນະທຳ ແລ້ວກໍຣີສອດທ່ານຜູ້ຊົມ, ເພາະໄທນັ້ນກໍມີວັດທະນະທຳທີ່ວ່າເກົ່າແກ່ ແລ້ວກໍສວຍງາມເນາະ, ແລ້ວກໍຣີສອດທາງທະເລທ່ານຜູ້ຊົມ. ການເດີນທາງທາງອາກາດກໍສະດວກສະບາຍຫຼາຍຂຶ້ນກວ່າເດີມ, ລາຄາກໍຖືກລົງ, ເຮັດໃຫ້ຄົນທົ່ວໄປນັ້ນສາມາດເດີນທາງໄດ້ງ່າຍຂຶ້ນເນາະ. ຈາກທີ່ວ່າການເດີນທາງທາງອາກາດກໍຄືທາງເຄື່ອງບິນນະ ໃນຍຸກ 40 ກໍຄືເປັນເລື່ອງຄົນຊັ້ນສູງ, ແລ້ວກໍ 50 ຫາ 70 ເປັນເລື່ອງຄົນຊັ້ນກາງເນາະ. ແຕ່ວ່າລ່າສຸດກໍຄື 80 ຫາ 90 ກໍຄືເຮົາເວົ້ານີ້ກໍຄືເປັນຍຸກທີ່ການເດີນທາງໂດຍສານດ້ວຍເຄື່ອງບິນນັ້ນເລີ່ມເຂົ້າເຖິງໄດ້ງ່າຍເນາະ, ກໍຄືຄົນທົ່ວໄປກໍສາມາດເຂົ້າເຖິງໄດ້ເນາະ, ຂໍແຕ່ມີກຳລັງຊື້ຂຶ້ນມາໄດ້ເນາະທ່ານຜູ້ຊົມ, ກໍສາມາດເຂົ້າເຖິງໄດ້ແລ້ວ, ກໍບໍ່ໄດ້ເປັນເລື່ອງຄົນຊັ້ນສູງ ແລ້ວກໍຊັ້ນກາງ ຄືຍຸກກ່ອນໜ້ານີ້ທ່ານຜູ້ຊົມ. ເຊິ່ງໄທເລີ່ມມີຊື່ສຽງຈາກຊາຍຫາດທີ່ສວຍງາມ ເຊັ່ນວ່າ ພູເກັດ, ກະບີ ແລ້ວກໍສະໝຸຍເນາະ, ທີ່ວ່າສາມາດດຶງດູດນັກທ່ອງທ່ຽວຈາກຢູໂຣບທ່ານຜູ້ຊົມ. ແລ້ວກໍທີ່ສຳຄັນກໍຄືໃນຊ່ວງນີ້ນັ້ນ ຮອລລີວູດເລີ່ມນຳສະເໜີປະເທດໄທ ກໍຄືພາບພະຍົນເລື່ອງ The Beach 2020 ທ່ານຜູ້ຊົມ, ກໍເປັນປີທີ່ແມັກເກີດພໍດີເນາະ, ປີ 2020 ກໍຄືເປັນໜັງເລື່ອງ The Beach ທີ່ເຂົ້າມາຖ່າຍທຳຢູ່ທີ່ອ່າວມາຢາທ່ານຜູ້ຊົມ, ແມ່ນບໍ່? ກໍຄືອ່າວມາຢາເນາະ. ເຮັດໃຫ້ສະຖານທີ່ນີ້ໂດ່ງດັງໄປທົ່ວໂລກທ່ານຜູ້ຊົມ. ນີ້ ໜັງ The Beach 2020 ກໍເປັນໜັງປະມານນີ້ເນາະ, ກໍຄືໜັງກ່ຽວກັບການປະຈົນໄພເນາະ, ການປະຈົນໄພ, ການເອົາຊີວິດລອດ, ກໍຄືມາຖ່າຍທຳຢູ່ທີ່ປະເທດໄທເນາະ, ກໍຄືອ່າວມາຢາທ່ານຜູ້ຊົມ. ນີ້ແຫຼະ ກໍຄືໜັງ The Beach ກໍເປັນປະມານນີ້. ກຸງເທບນັ້ນກໍກາຍເປັນສູນກາງຂອງແບັກແພັກເກີ ໂດຍຖະໜົນເຂົ້າສານເນາະ ກໍເປັນຈຸດລວມຕົວຂອງນັກທ່ອງທ່ຽວທີ່ວ່າເປັນສາຍແບັກແພັກເກີໃນຊ່ວງປີ 80 ຫາ 90 ທ່ານຜູ້ຊົມ. ແລ້ວກໍຍຸກສຸດທ້າຍກໍຄືປັດຈຸບັນເນາະ, ຕັ້ງແຕ່ຍຸກ 2000 ຫາປັດຈຸບັນ ໄທກໍກາຍເປັນຈຸດໝາຍປາຍທາງລະດັບໂລກທ່ານຜູ້ຊົມ. ເຊິ່ງສະໜາມບິນສຸວັນນະພູມນັ້ນກໍເປີດບໍລິການໃນປີ 2006 ຊ່ວຍເພີ່ມສັກກະຍະພາບ ຮອງຮັບນັກທ່ອງທ່ຽວຈາກທົ່ວໂລກທີ່ເຂົ້າມາສູ່ປະເທດໄທເນາະ ແລ້ວກໍການທ່ອງທ່ຽວເຊິ່ງວັດທະນະທຳອາຫານໄທ ແລ້ວກໍຄວາມເປັນມິດຂອງຄົນໄທ ເຮັດໃຫ້ໄທນັ້ນມີຊື່ສຽງໃນສາຍຕາຂອງຊາວຕ່າງຊາດ. ນັກທ່ອງທ່ຽວຈີນເຂົ້າມາໄທເພີ່ມຂຶ້ນຢ່າງມະຫາສານໃນຊ່ວງປີ 2012 ທ່ານຜູ້ຊົມ ກໍຄືຫຼັງປີ 2012 ເນາະ ກໍຄືມີພາບພະຍົນເລື່ອງ Lost in Thailand ກໍຄືເປັນພາບພະຍົນຂອງຈີນທີ່ວ່າໄດ້ເຂົ້າມາຖ່າຍທຳຢູ່ທີ່ປະເທດໄທເນາະ. ນີ້ກໍເປັນປະມານນີ້ທ່ານຜູ້ຊົມ ສຳລັບໜັງ Lost in Thailand ເນາະ ກໍເປັນພາບພະຍົນແນວຄອມເມດີຕະຫຼົກໆ ຈາກປະເທດຈີນທີ່ວ່າໄດ້ເຂົ້າມາຖ່າຍທຳທີ່ປະເທດໄທ ເຮັດໃຫ້ຫຼັງຈາກນີ້ນັ້ນ ນັກທ່ອງທ່ຽວຈາກຈີນກໍເຂົ້າມາທ່ອງທ່ຽວປະເທດໄທເພີ່ມຂຶ້ນຢ່າງມະຫາສານເນາະ ຈາກແຮງບັນດານໃຈຈາກເລື່ອງນີ້ທ່ານຜູ້ຊົມ. ນີ້ກໍຄືໄທມລາຍທີ່ຜ່ານມາເນາະ ຕັ້ງແຕ່ປີ 1940 ທີ່ວ່າໄທນັ້ນເປັນປະເທດນອກສາຍຕາ ເຊິ່ງການທ່ອງທ່ຽວກໍເປັນເລື່ອງຂອງຊົນຊັ້ນສູງເນາະ ເນື່ອງຈາກວ່າການທ່ອງທ່ຽວໂດຍລົດໄຟ ແລ້ວກໍເຮືອເນາະ ທັງສອງທາງ ເພາະວ່າເຄື່ອງບິນນັ້ນກໍຍັງເຂົ້າບໍ່ເຖິງເນາະ ກໍເປັນການທ່ອງທ່ຽວທີ່ວ່າມີຄ່າໃຊ້ຈ່າຍສູງ ແລ້ວກໍ 50 ຫາ 70 ເຄື່ອງບິນໂດຍສານນັ້ນກໍເລີ່ມແຜ່ຫຼາຍຂຶ້ນ ແຕ່ວ່າກໍຍັງເປັນເລື່ອງຂອງຊົນຊັ້ນກາງເນາະ. ໄທກໍເລີ່ມເຂົ້າມີບົດບາດຈາກການທີ່ເປັນພັນທະມິດກັບສະຫະລັດອາເມລິກາທ່ານຜູ້ຊົມ. ແລ້ວກໍຈຸດເລີ່ມຕົ້ນຂອງການທ່ອງທ່ຽວໄທທີ່ວ່າເລີ່ມບູມກໍຄື 80 ຫາ 90 ເນາະ. ຈຸດນີ້ການທ່ອງທ່ຽວທີ່ວ່າທົ່ວໂລກກໍເລີ່ມບູມເນາະ ແລ້ວກໍການເດີນທາງໂດຍເຄື່ອງບິນນັ້ນກໍລາຄາຕ່ຳລົງ ແລ້ວກໍເຂົ້າເຖິງໄດ້ງ່າຍ ກໍຄືຄົນທຸກຊົນຊັ້ນທົ່ວໄປເນາະ. ແລ້ວກໍໄທນັ້ນກໍມີພວກພູເກັດ ເກາະສະໝຸຍ ທີ່ວ່າສອດຄ່ອງການທ່ອງທ່ຽວຍຸກນີ້ທ່ານຜູ້ຊົມ. ແລ້ວກໍປັດຈຸບັນເນາະ ຈົນມາປັດຈຸບັນນີ້ໄທກໍເປັນອັນດັບຕົ້ນໆຂອງໂລກໃນເລື່ອງຂອງການທ່ອງທ່ຽວເນາະ ກໍສູສີຕີຄູ່ກັບພວກຝຣັ່ງເສດເນາະ. ຖ້າເປັນກຸງເທບກໍຄືເໜືອກວ່າປາຣີແລ້ວປັດຈຸບັນເນາະ ຫຼືວ່າຈະເປັນລອນດອນຂອງອັງກິດທ່ານຜູ້ຊົມ ກໍຄືເປົ້າໝາຍກໍຄື 40 ລ້ານຄົນຕໍ່ປີເນາະ ເພາະວ່າ 30 ລ້ານນີ້ມັນທະລຸແນ່ນອນເນາະ ກໍຄື 30 ກວ່າລ້ານ 40 ລ້ານຄົນຕໍ່ປີ. ນີ້ຄືຄວາມ Amazing ຂອງການທ່ອງທ່ຽວໄທ ຈາກໄທມລາຍທີ່ເຮົາໄດ້ກ່າວມາເນາະ ຈາກເປັນປະເທດທີ່ວ່າຢູ່ໃນທະວີບນອກສາຍຕາ ກໍຄືຢູ່ໃນເອເຊຍຕາເວັນອອກສຽງໃຕ້ ແລ້ວກໍເປັນປະເທດນອກສາຍຕາ ເຮັດໃຫ້ສາມາດກັບມາເປັນ ບໍ່ແມ່ນກັບມາເປັນເນາະ ກໍຄືສາມາດຄືບຄານຂຶ້ນມາເປັນເບີຕົ້ນຂອງການທ່ອງທ່ຽວທ່ານຜູ້ຊົມ. ທ່ານຜູ້ຊົມໄດ້ມີຄວາມເຫັນແນວໃດຕໍ່ກັບເລື່ອງລາວທີ່ແມັກໄດ້ເວົ້າໄປ ກໍເຕັມທີ່ກໍຄອມເມັນໄດ້ເລີຍ. ແຕ່ຖ້າມີຂໍ້ມູນທີ່ແມັກເວົ້າຜິດພາດໄປກໍຕ້ອງຂໍໂທດຂໍອະໄພເນາະ. ກໍເຕັມທີ່ທ່ານຜູ້ຊົມແລກປ່ຽນກັນ. ສຳລັບ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.